ໃນຍາມນີ້ຄິດວ່າທາງພະນັກງານ ຫຼື ເຈົ້າໜ້າທີ່ພາສີພວກເຮົາກໍຄົງຈະກຳໄດ້ແລ້ວ. ອາກອນຊົມໃຊ້ແມ່ນພັນທະທີ່ເກັບຈາກການຊົມໃຊ້ບາງປະເພດສິນຄ້າທີ່ນຳເຂົ້າ ຫຼື ຜະລິດຢູ່ພາຍໃນ ແລະ ການບໍລິການຂອງບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງຢູ່ໃນປະເທດ. ອາກອນຊົມໃຊ້ແມ່ນປະເພດອາກອນທາງອ້ອມ ເກັບຈາກບາງປະເພດສິນຄ້າທີ່ນຳເຂົ້າຈາກຕ່າງປະເທດ, ຈາກເຂດເສດຖະກິດພິເສດ ແລະ ເຂດປອດພາສີ ມາໃນ ສປປ ລາວ ແລະ ເກັບຈາກການສະໜອງບາງປະເພດສິນຄ້າ ແລະ ບາງກິດຈະການການບໍລິການຢູ່ໃນ ສປປ ລາວ ຕາມທີ່ກຳນົດໄວ້ໃນມາດຕາ 21 ຂອງກົດໝາຍອາກອນຊົມໃຊ້. ອາກອນຊົມໃຊ້ເປັນສ່ວນໜຶ່ງໃນລະບົບສ່ວຍສາອາກອນຂອງ ສປປ ລາວ. ນີ້ແມ່ນນິຍາມຂອງອາກອນຊົມໃຊ້. ຕໍ່ໄປ ລະແມ່ງທີສາມ ພັນທະກ່ຽວກັບອາກອນຊົມໃຊ້. ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງພາຍໃນ ແລະ ຕ່າງປະເທດທີ່ຊົມໃຊ້ບາງປະເພດສິນຄ້າ ແລະ ການບໍລິການຢູ່ ສປປ ລາວ ລ້ວນແຕ່ມີພັນທະເສຍອາກອນຊົມໃຊ້ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍອາກອນຊົມໃຊ້ ສະບັບປັບປຸງໃໝ່ ກໍຄືເລກທີ 68/ສປຊ ລົງວັນທີ 19 ມິຖຸນາ 2019 ແລະ ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍ ສະບັບເລກທີ 01/ສປຊ ລົງວັນທີ 7 ສິງຫາ 2021 ທີ່ເຮົາຈະເລີ່ມນຳໃຊ້ໃນວັນທີ 1 ມັງກອນ 2022 ນີ້ເນາະ. ຜູ້ມີພັນທະທີ່ຕ້ອງເສຍອາກອນຊົມໃຊ້ ແມ່ນບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ນຳເຂົ້າ ຫຼື ຊື້ ຫຼື ຊົມໃຊ້ສິນຄ້າ ແລະ ການບໍລິການທີ່ຖືກເສຍອາກອນຊົມໃຊ້ຢູ່ໃນດິນແດນຂອງ ສປປ ລາວ, ບໍ່ວ່າຈະເປັນຄົນລາວ ຫຼື ຄົນຕ່າງດ້າວທີ່ດຳເນີນທຸລະກິດ ຫຼື ບໍ່ກໍຕາມ. ໝາຍຄວາມວ່າທຸກຄົນ ບໍ່ວ່າຈະເປັນຄົນລາວ ຫຼື ຕ່າງປະເທດທີ່ດຳລົງຊີບຢູ່ ສປປ ລາວ ລ້ວນແຕ່ຕ້ອງຖືກປະຕິບັດການເກັບ ການມອບອາກອນຊົມໃຊ້ຕາມລາຍການທີ່ກຳນົດໄວ້ໃນກົດໝາຍ. ຕໍ່ໄປ ລະແມ່ງທີສີ່ ກ່ຽວກັບຜູ້ເກັບ ແລະ ຜູ້ມອບອາກອນຊົມໃຊ້. ໜຶ່ງ ຜູ້ເກັບອາກອນຊົມໃຊ້ ປະກອບມີໃຜແດ່ເນາະ? ໜຶ່ງ ຜູ້ເກັບອາກອນຊົມໃຊ້ສຳລັບສິນຄ້າທີ່ຕ້ອງເສຍອາກອນຊົມໃຊ້ທີ່ນຳເຂົ້າຈາກຕ່າງປະເທດ, ເຂດເສດຖະກິດພິເສດ ແລະ ເຂດປອດພາສີ ກໍແມ່ນເຈົ້າໜ້າທີ່ຜູ້ທີ່ຖືກມອບໝາຍໃຫ້ເກັບ ທີ່ປະຈຳຢູ່ດ່ານບ່ອນນຳເຂົ້າ ຫຼື ປະຈຳຢູ່ເຂດເສດຖະກິດພິເສດ ແລະ ເຂດປອດພາສີ, ເຊິ່ງໃນປັດຈຸບັນແມ່ນເຈົ້າໜ້າທີ່ພາສີ ຫຼື ຜູ້ຖືກມອບໝາຍໃຫ້ເກັບເປັນຜູ້ເຮັດໜ້າທີ່ດັ່ງກ່າວເນາະ. ໃນໄລຍະຜ່ານມາຮອດປັດຈຸບັນ ແລະ ຕໍ່ໜ້າ ກໍຈະແມ່ນເຈົ້າໜ້າທີ່ພາສີເປັນຜູ້ປະຕິບັດການເກັບຢູ່ໃນຂອດນີ້ຢູ່ເນາະ. ສອງ ຜູ້ເກັບອາກອນຊົມໃຊ້ສຳລັບການຜະລິດສິນຄ້າ ຫຼື ຜູ້ປະກອບພາຍໃນ ທີ່ຕ້ອງເສຍອາກອນຊົມໃຊ້ຢູ່ພາຍໃນປະເທດ ແມ່ນຜູ້ຜະລິດສິນຄ້າ ຫຼື ຜູ້ປະກອບພາຍໃນໃນ ສປປ ລາວ. ໝາຍຄວາມວ່າ ຕົວຂໍ້ທີສອງນີ້ແມ່ນເຈົ້າຂອງກິດຈະການທີ່ໄດ້ຮັບອະນຸຍາດຖືກຕ້ອງ ແມ່ນຜູ້ເກັບ ແລະ ມອບອາກອນຊົມໃຊ້. ສາມ ຜູ້ເກັບອາກອນຊົມໃຊ້ສຳລັບການສະໜອງສິນຄ້າ ແລະ ການບໍລິການທີ່ຕ້ອງເສຍອາກອນຊົມໃຊ້ຢູ່ພາຍໃນປະເທດ ແມ່ນຜູ້ດຳເນີນທຸລະກິດທີ່ສ້າງຕັ້ງວິສາຫະກິດຢູ່ໃນ ສປປ ລາວ. ຍົກຕົວຢ່າງ, ເຈົ້າຂອງຮ້ານກິນດື່ມ, ຮ້ານບັນເທີງ, ຄາສິໂນ ແລະ ອື່ນໆ ແມ່ນຜູ້ເກັບອາກອນຊົມໃຊ້ມອບເຂົ້າລັດ. ຂໍ້ທີສີ່ ຜູ້ເກັບອາກອນຊົມໃຊ້ສຳລັບການຊື້ສິນຄ້າ ແລະ ການບໍລິການທີ່ຕ້ອງເສຍອາກອນຊົມໃຊ້ຈາກຜູ້ທີ່ບໍ່ມີພູມລຳເນົາ ທີ່ບໍ່ໄດ້ສ້າງຕັ້ງວິສາຫະກິດຢູ່ລາວ ແມ່ນບຸກຄົນທົ່ວໄປ, ນິຕິບຸກຄົນ, ການຈັດຕັ້ງ ທີ່ດຳເນີນທຸລະກິດ ຫຼື ບໍ່ກໍຕາມເນາະ. ຕົວນີ້ມີໜ້າທີ່ເກັບ, ຮັກໄວ້ ແລະ ນຳໄປມອບໃຫ້ລັດຢູ່ບ່ອນເຈົ້າໜ້າທີ່ອາກອນຄຸ້ມຄອງ ຫຼື ໃຫ້ການບໍລິການຢູ່. ຕໍ່ໄປ ຜູ້ມອບອາກອນຊົມໃຊ້ເນາະ, ເມື່ອກີ້ນີ້ເຮົາເວົ້າເລື່ອງຜູ້ເກັບແລ້ວເນາະ, ບັດນີ້ຜູ້ມອບຈະແຕກຕ່າງກັນໄປເນາະ. ຜູ້ມອບນີ້ມີສີ່ກໍລະນີ. ໜຶ່ງ ຜູ້ນຳເຂົ້າສິນຄ້າ. ຜູ້ນຳເຂົ້າສິນຄ້າເປັນຜູ້ມອບອາກອນຊົມໃຊ້ສຳລັບສິນຄ້ານຳເຂົ້າ, ຊຶ່ງພາຍຫຼັງທີ່ເຈົ້າໜ້າທີ່ພາສີ ຫຼື ຜູ້ຖືກມອບໝາຍໃຫ້ເກັບ ໄດ້ຄິດໄລ່ຈຳນວນອາກອນຊົມໃຊ້ທີ່ຕ້ອງເສຍແລ້ວ, ຜູ້ນຳເຂົ້າສິນຄ້າດັ່ງກ່າວຕ້ອງນຳຈຳນວນເງິນອາກອນຊົມໃຊ້ນັ້ນໄປມອບເຂົ້າງົບປະມານແຫ່ງລັດ ໃຫ້ຄົບຖ້ວນຕາມທີ່ໄດ້ກຳນົດໄວ້ຢູ່ໃນມາດຕາ 18 ວັກ 1 ຂີດໜ້າທີ 1 ຂອງກົດໝາຍວ່າດ້ວຍອາກອນຊົມໃຊ້ ແລ້ວຈຶ່ງສາມາດນຳເອົາສິນຄ້າຂອງຕົນອອກຈາກດ່ານພາສີ ຫຼື ອອກຈາກເຂດເສດຖະກິດພິເສດ ຫຼື ເຂດປອດພາສີເຂົ້າມາໃນ ສປປ ລາວ ໄດ້ເນາະ. ສຳລັບສິນຄ້າ ຫຼື ພາຫະນະທີ່ນຳເຂົ້າຊົ່ວຄາວ ແຕ່ບໍ່ໄດ້ນຳອອກຄືນ ພາຍຫຼັງທີ່ເຈົ້າໜ້າທີ່ພາສີ ຫຼື ຜູ້ຖືກມອບໝາຍໃຫ້ເກັບ ໄດ້ຄິດໄລ່ຈຳນວນອາກອນຊົມໃຊ້ຕາມມູນຄ່າທີ່ຄະນະກຳມະການຖືກແຕ່ງຕັ້ງຕີລາຄາໄວ້ແລ້ວ, ຜູ້ຊື້ ຫຼື ຜູ້ຂາຍສິນຄ້າດັ່ງກ່າວ ຕ້ອງນຳເງິນອາກອນໄປມອບເຂົ້າລັດໃຫ້ຄົບຖ້ວນ. ອັນນີ້ແມ່ນກໍລະນີວ່ານຳເຂົ້າຊົ່ວຄາວແຕ່ບໍ່ໄດ້ເອົາອອກຄືນ, ເປັນຕົ້ນແມ່ນຍົກຕົວຢ່າງລົດພາຫະນະທີ່ນຳມາຮັບໃຊ້ໂຄງການເນາະ, ສຳເລັດໂຄງການແລ້ວນຳອອກຄືນ ຫຼື ບໍ່ນຳອອກ ຕ້ອງໄດ້ຕີລາຄາ ແລ້ວກະເສຍອາກອນ, ເສຍພາສີ, ເສຍອາກອນຊົມໃຊ້ຕາມລະບຽບ. ສອງ, ຜູ້ຜະລິດສິນຄ້າເນາະ ຫຼື ຜູ້ປະກອບພາຍໃນເປັນຜູ້ມອບສຳລັບການຜະລິດສິນຄ້າ ຫຼື ການປະກອບພາຍໃນ ຕ້ອງເສຍອາກອນຊົມໃຊ້ພາຍໃນປະເທດ ພາຍຫຼັງທີ່ຜູ້ຜະລິດ ຫຼື ຜູ້ດຳເນີນທຸລະກິດໄດ້ຄິດໄລ່ ແລະ ເກັບອາກອນຊົມໃຊ້ທີ່ເສຍແລ້ວ ຕ້ອງນຳໄປມອບເຂົ້າລັດໃຫ້ຄົບຖ້ວນ. ໂຕນີ້ແມ່ນສຳລັບຜູ້ຜະລິດສິນຄ້າ ຫຼື ຜູ້ປະກອບຢູ່ພາຍໃນ. ຜູ້ມອບຜູ້ທີສາມນີ້ ແມ່ນຜູ້ສະໜອງສິນຄ້າ ແລະ ການບໍລິການເນາະ ທີ່ຕ້ອງເສຍອາກອນຊົມໃຊ້ຢູ່ພາຍໃນປະເທດ ທີ່ສ້າງຕັ້ງວິສາຫະກິດຢູ່ໃນ ສປປ ລາວ ເປັນຜູ້ມອບອາກອນຊົມໃຊ້ ສຳລັບການສະໜອງ ແລະ ການບໍລິການທີ່ຕ້ອງເສຍອາກອນຊົມໃຊ້ຢູ່ພາຍໃນປະເທດ. ພາຍຫຼັງທີ່ໄດ້ຄິດໄລ່ ແລະ ເກັບຈຳນວນອາກອນທີ່ຕ້ອງເສຍແລ້ວ ຕ້ອງນຳໄປມອບເຂົ້າງົບປະມານລັດໃຫ້ຄົບຖ້ວນຕາມກົດໝາຍກຳນົດ. ສີ່, ຜູ້ມອບແມ່ນຜູ້ຊື້ສິນຄ້າ ແລະ ການບໍລິການຈາກຜູ້ທີ່ບໍ່ມີພູມລຳເນົາ ເປັນຜູ້ມອບອາກອນຊົມໃຊ້ ທີ່ໄດ້ຊົມໃຊ້ຈາກຜູ້ບໍ່ມີພູມລຳເນົາທີ່ບໍ່ໄດ້ສ້າງຕັ້ງວິສາຫະກິດຢູ່ລາວ ຖືວ່າ ໝາຍຄວາມວ່າຜູ້ທີ່ບໍ່ໄດ້ມີຖິ່ນຖານແນ່ນອນ ຫຼືວ່າໄດ້ສ້າງຕັ້ງເປັນຄົນເນາະ ເຊິ່ງຜູ້ຊື້ ແລະ ການຊື້ສິນຄ້າ ແລະ ການບໍລິການດັ່ງກ່າວ. ພາຍຫຼັງທີ່ຜູ້ຊື້ສິນຄ້າ ແລະ ການບໍລິການໄດ້ຄິດໄລ່ ແລະ ເກັບອາກອນທີ່ຊົມໃຊ້ຕ້ອງເສຍແລ້ວ ຕ້ອງນຳໄປມອບເຂົ້າລັດໃຫ້ຄົບຖ້ວນຄືກັນ. ອັນນັ້ນກ່ຽວກັບຜູ້ເກັບ ແລະ ຜູ້ມອບອາກອນຊົມໃຊ້ ມີນິຍາມ. ຕໍ່ໄປເຂົ້າສູ່ລະແມ່ງທີຫ້າ ກ່ຽວກັບການແຈ້ງ ແລະ ການມອບອາກອນຊົມໃຊ້ເນາະ ໄດ້ກຳນົດໄວ້ໃນມາດຕາ 18 ວັກ 1 ຂອງກົດໝາຍອາກອນຊົມໃຊ້ ມີດັ່ງນີ້. ໜຶ່ງ, ສຳລັບການນຳເຂົ້າ. ສຳລັບການນຳເຂົ້າສິນຄ້າຈາກຕ່າງປະເທດ ແມ່ນໃຫ້ແຈ້ງ ແລະ ມອບອາກອນຊົມໃຊ້ພ້ອມດຽວກັບການແຈ້ງເອກະສານພາສີ ເຈົ້າໜ້າທີ່ພາສີຢູ່ດ່ານພາສີບ່ອນນຳເຂົ້າສິນຄ້ານັ້ນ ໂດຍໃຫ້ປະກອບຂໍ້ມູນກ່ຽວກັບອາກອນຊົມໃຊ້ແບບພິມທີ່ຂະແໜງພາສີໄດ້ກຳນົດໃຫ້ຖືກຕ້ອງ ແລະ ຄົບຖ້ວນ. ອາກອນຊົມໃຊ້ຕ້ອງຖືກນຳໄປມອບເຂົ້າງົບປະມານໃຫ້ຄົບຖ້ວນກ່ອນ ຈຶ່ງສາມາດນຳເອົາສິນຄ້າອອກຈາກດ່ານພາສີບ່ອນນຳເຂົ້າໄດ້. ຂ ສຳລັບການນຳເຂົ້າສິນຄ້າຈາກເສດຖະກິດພິເສດ, ຈາກເຂດປອດພາສີ ຫຼື ການນຳເອົາສິນຄ້າອອກນອກເຂດເສດຖະກິດພິເສດມາໃນ ສປປ ລາວເນາະ. ອັນນີ້ຂໍນິຍາມໜ້ອຍໜຶ່ງ. ເສດຖະກິດພິເສດຕີຄວາມໝາຍຄືເປັນອີກປະເທດໜຶ່ງເນາະ ທີ່ບໍ່ນອນຢູ່ໃນກົງຈັກ ທີ່ບໍ່ນອນຢູ່ໃນການເຄື່ອນໄຫວຂອງພາຍໃນປະເທດລາວນີ້ ຄວາມໝາຍເປັນອີກປະເທດໜຶ່ງທີ່ ຫຼືວ່າເຮົາເອີ້ນວ່າຕ່າງປະເທດນັ້ນເນາະ. ໃຫ້ແຈ້ງ ແລະ ມອບອາກອນຊົມໃຊ້ໃນເວລາທີ່ຈະມີການຂົນສິນຄ້າອອກຈາກເຂດເສດຖະກິດພິເສດ ຫຼື ເຂດປອດພາສີດັ່ງກ່າວ ໂດຍຍື່ນເອກະສານນຳສົ່ງສິນຄ້າ ຫຼື ເອກະສານອື່ນໆທີ່ກ່ຽວຂ້ອງກັບສິນຄ້າດັ່ງກ່າວເປັນລາຍລະອຽດ ເຊັ່ນ ເອກະສານນີ້ ຂອງທີ່ວ່າເຂົາເຈົ້າຈະນຳອອກຈາກເຂດເສດຖະກິດນີ້ ມີໜຶ່ງແມ່ນໃບສັນຍາຊື້ຂາຍສິນຄ້າ, ໃບເກັບເງິນ ແລະ ເອກະສານອື່ນໆທີ່ກ່ຽວຂ້ອງກັບສິນຄ້ານັ້ນ ຕ້ອງຍື່ນຕໍ່. ໂຕນີ້ຈະຕ່າງກັບການແຈ້ງນຳເຂົ້າຢູ່ດ່ານຊາຍແດນໜ້ອຍໜຶ່ງເນາະ ທາງດ້ານເອກະສານນີ້ເນາະ. ຫຼັງຈາກນັ້ນຕ້ອງຍື່ນຕໍ່ເຈົ້າໜ້າທີ່ພາສີ ຫຼື ເຈົ້າໜ້າທີ່ອື່ນໆທີ່ຖືກແຕ່ງຕັ້ງໃຫ້ເກັບຢູ່ໃນເຂດ ຢູ່ຊາຍແດນລະຫວ່າງເຂດເສດຖະກິດກັບທີ່ສິນຄ້າຈະອອກມາເຂົ້າຢູ່ໃນ ທີ່ຈະເຂົ້າມາໃນ ສປປ ລາວນີ້ເນາະ. ໃຫ້ຄົບຖ້ວນ. ອາກອນຊົມໃຊ້ຕ້ອງຖືກມອບຂອງງົບປະມານໃຫ້ລັດຄົບຖ້ວນກ່ອນຈະມີການຂົນສົ່ງ ຫຼື ເຄື່ອນຍ້າຍອອກຈາກເຂດເສດຖະກິດພິເສດເນາະ. ອັນນີ້ແມ່ນກ່ຽວກັບການນຳເຂົ້າ. ສອງ ອັນນີ້ສຳລັບຜູ້ຜະລິດ, ຜູ້ຊື້ ແລະ ຜູ້ສະໜອງການບໍລິການຢູ່ພາຍໃນປະເທດເນາະ. ຫວ່າງຜ່ານມານີ້ເຮົາເວົ້າເລື່ອງການນຳເຂົ້າ, ບັດນີ້ເຮົາເວົ້າເລື່ອງຢູ່ພາຍໃນເນາະ. ສຳລັບຜູ້ຜະລິດ, ຜູ້ສະໜອງການບໍລິການທີ່ຕ້ອງເສຍອາກອນຊົມໃຊ້ຢູ່ພາຍໃນປະເທດ, ລວມທັງຜູ້ນຳເຂົ້າສິນຄ້າທີ່ໄດ້ຮັບອະນຸຍາດໃຫ້ເສຍອາກອນຊົມໃຊ້ຢູ່ພາຍໃນປະເທດ, ຕ້ອງແຈ້ງ ແລະ ມອບອາກອນຊົມໃຊ້ເປັນປົກກະຕິ, ກຳນົດບໍ່ໃຫ້ກາຍວັນທີ 20 ຂອງເດືອນຖັດໄປເນາະ ຕໍ່ຂະແໜງສ່ວຍສາບ່ອນທີ່ຕົນຂຶ້ນກັບ ຫຼື ບ່ອນທີ່ກຳນົດໃຫ້ແຈ້ງເສຍອາກອນຊົມໃຊ້. ກໍລະນີພາຍໃນເດືອນບໍ່ມີອາກອນຊົມໃຊ້ເກີດຂຶ້ນເນາະ, ກໍລະນີວ່າເຮົາບໍ່ມີລາຍຮັບ ຫຼືວ່າເຮົາບໍ່ໄດ້ເກັບ ຍ້ອນວ່າເຮົາບໍ່ໄດ້ເຄື່ອນໄຫວນະ ກໍຕ້ອງໄດ້ແຈ້ງຄືກັນເນາະ, ກໍຕ້ອງໄດ້ແຈ້ງ ໄດ້ຍື່ນໃບແຈ້ງອາກອນຊົມໃຊ້ ໂດຍໃຫ້ບັນທຶກຈຳນວນ 0 ກີບ ໃສ່ຫ້ອງທີ່ຂຽນວ່າພື້ນຖານຄິດໄລ່ອາກອນຊົມໃຊ້ ເຊິ່ງຈະປະກອບມີລາຍຮັບຈາກການຂາຍ ຫຼື ຕົ້ນທຶນການຜະລິດ ຫຼື ລາຍຮັບຈາກການຍົກເວັ້ນອາກອນຊົມໃຊ້ ແລະ ບັນທຶກຈຳນວນ 0 ກີບ ໃສ່ຫ້ອງຈຳນວນເງິນອາກອນຊົມໃຊ້ທີ່ຄິດໄລ່ ແລະ ເກັບພາຍໃນເດືອນ. ອັນນີ້ຈະແມ່ນຂອງຜູ້ຕ້ອງປະຕິບັດ. ຂ້າພະເຈົ້າຂໍຂຶ້ນໃຫ້ເຫັນເພື່ອຄວາມເຂົ້າໃຈ. 2.2 ສຳລັບຜູ້ຊື້ສິນຄ້າ ແລະ ການບໍລິການຈາກຜູ້ບໍ່ມີພູມລຳເນົາ ກໍລະນີເປັນຜູ້ດຳເນີນທຸລະກິດ ໃຫ້ແຈ້ງມອບບໍ່ໃຫ້ກາຍວັນທີ 20 ຂອງເດືອນຖັດໄປເຊັ່ນດຽວກັນເນາະ, ພ້ອມດຽວກັນແຈ້ງແລະອາກອນຊົມໃຊ້ປົກກະຕິ. ກໍລະນີສິນຄ້າທີ່ສົ່ງຜ່ານໄປສະນີ ຫຼື ຜ່ານບໍລິສັດຂົນສົ່ງ, ພາຍຫຼັງຜູ້ຖືກມອບໃຫ້ຄິດໄລ່ ແລະ ເກັບ ຫຼື ເຈົ້າໜ້າທີ່ພາສີໄດ້ຄິດໄລ່ຈຳນວນອາກອນຊົມໃຊ້ທີ່ເສຍແລ້ວ, ຕ້ອງນຳໄປມອບເຂົ້າຄັງເງິນແຫ່ງຊາດ ຫຼື ໃຫ້ຄົບຖ້ວນທັນທີ. ອັນນີ້ແມ່ນຍົກຕົວຢ່າງງ່າຍໆວ່າ ການຝາກເຄື່ອງມາແຕ່ຕ່າງປະເທດ ທາງໄປສະນີ ຫຼື ບໍລິສັດຂົນສົ່ງ ມາຜ່ານສະໜາມບິນ ຫຼື ອື່ນໆ ກໍມີເຈົ້າໜ້າທີ່ປະຈຳການຢູ່ຈຸດຕ່າງໆ ເພື່ອກວດກາຢູ່ແລ້ວເນາະ. ໂຕນີ້ເຂົາເຈົ້າຈະຄິດໄລ່ເກັບ ແລະ ໃຫ້ມອບທັນທີກ່ອນເອົາສິນຄ້າອອກຈາກສະຖານທີ່ນັ້ນໆ. ຂ ກໍລະນີເປັນບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ບໍ່ດຳເນີນທຸລະກິດ ແມ່ນໃຫ້ແຈ້ງ ແລະ ມອບອາກອນຊົມໃຊ້ບໍ່ໃຫ້ກາຍ 15 ວັນ ນັບແຕ່ວັນທີ່ໄດ້ຄິດໄລ່ ແລະ ເກັບອາກອນຊົມໃຊ້ເປັນຕົ້ນໄປ. ຖືວ່ານັບແຕ່ວັນທີ່ດຳເນີນກິດຈະການຮ່ວມກັນ, ນັບແຕ່ວັນທີ່ດຳເນີນກິດຈະກຳຮ່ວມກັນຂຶ້ນ ຫຼືວ່າມີການຊື້ຂາຍ ຫຼື ສະໜອງການບໍລິການເກີດຂຶ້ນ ຕ້ອງມອບພາຍໃນ 15 ວັນ, ນັບໄປ 15 ວັນຕ້ອງໄດ້ມອບນະ, ຖ້າກາຍກຳນົດ ເຈົ້າໜ້າທີ່ກວດກາພົບເຫັນ ຫຼືວ່າກວດກາເຫັນບໍ່ໄດ້ມອບ ຈະຕ້ອງຖືກປະຕິບັດມາດຕະການປັບໃໝຕ່າງໆ ຕາມລະບຽບກຳນົດໄວ້ເນາະ. ຕໍ່ໄປແມ່ນເຮົາເຂົ້າສູ່ເລື່ອງທີຫົກ ສິນຄ້າ ແລະ ການບໍລິການທີ່ຕ້ອງເສຍອາກອນຊົມໃຊ້. ລາຍການສິນຄ້າທີ່ນຳ ແລະ ຜະລິດປະກອບພາຍໃນປະເທດ ແລະ ການບໍລິການທີ່ຕ້ອງເສຍອາກອນຊົມໃຊ້ຕາມຈຳນວນລາຍການ ແລະ ອັດຕາທີ່ກຳນົດໄວ້ໃນມາດຕາ 11 ຂອງກົດໝາຍອາກອນຊົມໃຊ້ ສະບັບເລກທີ 68/ສປຊ ລົງວັນທີ 19 ມິຖຸນາ 2019 ແລະ ກຳນົດໄວ້ໃນກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍທີ່ໄດ້ກ່າວມາຫັ້ນເນາະ. ໝາຍຄວາມວ່າສິນຄ້າ ແລະ ການບໍລິການຈະຖືກກຳນົດໄວ້ຢູ່ສອງກົດໝາຍທີ່ກ່າວມາຂ້າງເທິງນີ້ ມີອັດຕາເກົ່າ ແລະ ປັບປຸງຂຶ້ນໃໝ່ທີ່ຂ້າພະເຈົ້າໄດ້ນຳສະເໜີໃນເບື້ອງຕົ້ນແລ້ວເນາະ ທີ່ຈະປະກາດໃຊ້ໃນວັນທີ 1 ມັງກອນ 2022 ນີ້. ແຕ່ຖ້າມີການສະໜອງສິນຄ້າ ຫຼື ການບໍລິການອື່ນໆ ນອກເໜືອຈາກລາຍການທີ່ຈະກ່າວດັ່ງຕໍ່ໄປນີ້ເນາະ ຈະບໍ່ຖືກເສຍອາກອນຊົມໃຊ້ເນາະ. ພວກເຮົາເບິ່ງນຳກັນເລີຍເນາະ. ອັນນີ້ກໍແມ່ນເພື່ອສະດວກສຳລັບການຈັດຕັ້ງປະຕິບັດສຳລັບເຈົ້າໜ້າທີ່ທີ່ຖືກມອບໝາຍໃນການເກັບ, ເຊິ່ງຈະຍົກເອົາລາຍການສິນຄ້າ ແລະ ການບໍລິການ ຕາມທີ່ໄດ້ກຳນົດຢູ່ໃນມາດຕາ 11 ດັ່ງນີ້ເນາະ. ໜຶ່ງ ສິນຄ້າທີ່ຕ້ອງເສຍອາກອນຊົມໃຊ້. ຂໍ້ທີໜຶ່ງນີ້ແມ່ນກຳນົດເປັນແຕ່ສິນຄ້າເນາະ, ມີລາຍການ ຄືດັ່ງບັນດາທ່ານຊິເຫັນຢູ່ໃນຄູ່ມືໃນການຄົ້ນຄວ້ານີ້ເນາະ. ເປັນຕົ້ນກໍແມ່ນນ້ຳມັນພາຫະນະ, ນ້ຳມັນເຊື້ອໄຟພາຫະນະ, ຊິ້ນສ່ວນຕ່າງໆເນາະ, ມີ 21 ລາຍການເນາະ. ຂ້າພະເຈົ້າກໍຈະບໍ່ຂໍອ່ານໄປເທື່ອລະລາຍການເນາະ ເພື່ອເປັນການ ບັນດາທ່ານກໍຄົງຈະເຫັນແລ້ວເນາະ. ທັງ 21 ລາຍການນີ້ຖືໄດ້ວ່າຈັດຢູ່ໃນປະເພດສິນຄ້າຄຸ້ມຄອງ, ສິນຄ້າບໍ່ສົ່ງເສີມ ແລະ ເປັນລັກສະນະສິນຄ້າຟຸມເຟືອຍ, ສະນັ້ນຈຶ່ງກຳນົດວ່າຕ້ອງໄດ້ເສຍອາກອນຊົມໃຊ້ເນາະ. ໝາຍເຫດເນາະ ຈຳນວນສິນຄ້າ 21 ລາຍການທີ່ກ່າວມານີ້ ນອນໃນມາດຕາ 11 ຂໍ້ ກ ຂອງກົດໝາຍອາກອນຊົມໃຊ້, ແຕ່ຖ້າສິນຄ້າ 21 ລາຍການທີ່ເວົ້າມານີ້ ຄ້າຜ່ານແດນ ພາຍໃນ ສົ່ງອອກຕ່າງປະເທດ ຖືກຍົກເວັ້ນອາກອນຊົມໃຊ້ຕາມມາດຕາ 12 ຂໍ້ 1 ຂອງກົດໝາຍອາກອນຊົມໃຊ້ເນາະ. ສິນຄ້າຜ່ານແດນກໍໝາຍຄວາມວ່າສິນຄ້ານຳເຂົ້າມາແຕ່ປະເທດທີໜຶ່ງ ຜ່ານປະເທດລາວເປັນປະເທດທີສອງ ເພື່ອສົ່ງຕໍ່ໄປປະເທດທີສາມເນາະ. ສ່ວນສິນຄ້າທີ່ຜະລິດພາຍໃນເພື່ອສົ່ງອອກໄປຂາຍຕ່າງປະເທດນັ້ນເນາະ ສຳລັບຊົມໃຊ້ແມ່ນ ແລະ ມູນຄ່າເພີ່ມ ກໍຖືກອັດຕາສູນຢູ່ແລ້ວເນາະ ຕາມກົດໝາຍກຳນົດ. ໂຕນີ້ຂ້າຂໍເນັ້ນຢ້ຳໃຫ້ເຂົ້າໃຈຕື່ມແນວນັ້ນ. ຂໍ້ສອງ ການບໍລິການເນາະ, ອັນນີ້ກ່ຽວກັບການບໍລິການທີ່ຕ້ອງເສຍອາກອນຊົມໃຊ້ນີ້ ມີ 10 ກິດຈະການການບໍລິການເນາະ, ກະຄືມັນຈະໄດ້ເຫັນແລ້ວເນາະ, ເປັນຕົ້ນແມ່ນ ໜຶ່ງ ແມ່ນການເທິງເຕັ້ນລຳ ຄາຣາໂອເກະຕ່າງໆ. ລຳດັບທີ 10 ລາຍການທີ 10 ນີ້ແມ່ນກິດຈະການບາລູນ ການບິນໂດຍຈ້ອງ ຫຼື ຈັກໄອຕ່າງໆນີ້ເນາະ. ຖືວ່າສຳລັບກິດຈະການທີ 10 ລາຍການນີ້ຖືວ່າເປັນລັກສະນະບໍ່ສົ່ງເສີມຄືກັນ ເຂົ້າເຄືອຂ່າຍບໍ່ຈຳເປັນ ຫຼື ຟຸມເຟືອຍ, ລັດຖະບານກະບໍ່ຢາກສົ່ງເສີມປານໃດ ກໍຍ້ອນເປັນຫ່ວງເປັນຢູ່ ຫຼື ສຸຂະພາບປະຊາຊົນນັ້ນແຫຼະເນາະ. ຈະໃຊ້ກໍຕ້ອງປະຕິບັດພັນທະເຂົ້າລັດຕື່ມ, ສະນັ້ນຈຶ່ງເຂົ້າໄປຢູ່ໃນລາຍການທີ່ຕ້ອງເສຍ. ຕໍ່ໄປ ລາຍການທີ່ໄປລົງແມ່ງທີ່ ສິນຄ້າລາຍການທີ່ຖືກຍົກເວັ້ນອາກອນຊົມໃຊ້ໃນມາດຕາ 12 ຂອງກົດ ທີ່ເຮົາເວົ້າສິນຄ້າການບໍລິການທີ່ ບັດນີ້ມີຫຍັງແດ່ທີ່ຖືກເນາະ? ສິນຄ້າທີ່ຖືກຍົກເວັ້ນນີ້ມີຢູ່ 11 ຂໍ້ ດັ່ງພວກທ່ານໄດ້ເຫັນນີ້ເນາະ. ຂໍ້ທີໜຶ່ງ ສິນຄ້າທີ່ຖືກເສຍອາກອນໃຊ້ຕາມທີ່ໄດ້ກຳນົດໄວ້ໃນມາດຕາ 11 ຂໍ້ ກ ຂອງກົດໝາຍນີ້ ທີ່ຂ້າພະເຈົ້າໄດ້ເວົ້າຜ່ານມານີ້ແມ່ນສະເພາະເປັນສິນຄ້າຜ່ານແດນຈາກປະເທດທີໜຶ່ງໄປສູ່ປະເທດທີສາມ, ສິນຄ້າທີ່ຜະລິດຢູ່ພາຍໃນ ສປປ ລາວ ແຕ່ເພື່ອສົ່ງອອກສະເພາະໄປຕ່າງປະເທດນີ້ແມ່ນໄດ້ຮັບການໝົດເນາະ ຄືໄດ້ເວົ້າຜ່ານມາຫັ້ນ. ແລະ ກ່ຽວກັບລາຍການທີສອງຫາລາຍການທີ 11 ນີ້ກະແມ່ນໄດ້ຮັບການເວັ້ນ ເພາະວ່າເຂົາເຈົ້າມາຮັບໃຊ້ກ່ຽວກັບການຝຶກຝົນ ການຕ່າງເນາະ ການຊ່ວຍເຫຼືອລ້າ ການຊ່ວຍເຫຼືອຈາກຕ່າງປະເທດນີ້ ນຳເຂົ້າມາວັດກອນຕ່າງໆໃນ 11 ລາຍການນີ້ ລ້ວນແລ້ວແຕ່ຍົກເວັ້ນຕາມການຄົ້ນຄວ້າຂອງສະພາ ແລະ ຕາມການສະເໜີຂອງຂະແໜງກ່ຽວຂ້ອງ ເພື່ອເປັນການຂາຍ ແລະ ເປັນການສົ່ງເສີມເນາະ. ອັນນັ້ນແມ່ນກ່ຽວກັບສິນຄ້າ ແລະ ການບໍລິການທີ່ຖືກ. ຕໍ່ໄປແມ່ນຕົວແມ່ງທີແປດ ຂໍສະເໜີກ່ຽວກັບອັດຕາອາກອນຊົມໃຊ້ ກຳນົດໃນມາດຕາ 15 ຂອງກົດ. ອັດຕາໃຊ້ນີ້ຖືວ່າອັດຕາຕ່ຳສຸດມີ 3% ແລະ ສູງສຸດມີຮອດ 110% ອັດຕາຂອງການເກັບອາກອນຊົມໃຊ້ຕາມກົດໝາຍທີ່ກຳນົດໃນປັດຈຸບັນ. ມີການກຳນົດຈາກສິນຄ້າ 20 ລາຍການ ແລະ ບໍລິການ 10 ລາຍການ ຄືດັ່ງກ່າວມາໃນລົມແມ່ງທີເຈັດຜ່ານມາເນາະ. ສຳລັບອາກອນບາງສິນຄ້າ ແລະ ການບໍລິການ ມີການກຳນົດອັດຕາແຕກຕ່າງກັນ ແລະ ມີການດັດປັບໃຫ້ເພີ່ມ ຫຼື ຫຼຸດລົງສຳລັບສິນຄ້າ ແລະ ການບໍລິການບາງປະເພດແຕ່ລະປີເນາະ. ແຕ່ວ່າສ່ວນໃຫຍ່ນີ້ແມ່ນປັບເພີ່ມຂຶ້ນເນາະ ໂດຍສະເພາະສິນຄ້າທີ່ມີລັກສະນະຄວບຄຸມບໍ່ສົ່ງເສີມ ເປັນຕົ້ນແມ່ນເຄື່ອງດື່ມທີ່ມີທາດເຫຼົ້າ, ຢາສູບ, ເຄື່ອງຮັບໃຊ້ການບັນເທີງ ແລະ ສິນຄ້າທີ່ມີລັກສະນະຟຸມເຟືອຍ ດັ່ງທີ່ໄດ້ກ່າວມາຜ່ານມາເນາະ. ອີງຕາມກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍ ສະບັບເລກທີ ທັບ ສປຊ ລົງວັນທີ 7 ສິງຫາ 2021 ມີການປັບປຸງອັດຕາອາກອນຊົມໃຊ້ສຳລັບສິນຄ້າຈຳນວນ 10 ປະເພດ ແລະ ບໍລິການຈຳນວນແປດລາຍການ. ມີຕາທຽບສະແດງໃຫ້ເຫັນທີ່ວ່າເຮົາໄດ້ ບັນຈຸເຂົ້າຢູ່ໃນບົດຄົ້ນຄວ້າທີ່ຢູ່ມືບັນດາທ່ານ ວ່າຢູ່ໃນ PowerPoint ຈະບໍ່ໄດ້ບັນຈຸເຂົ້າສະແດງເຫັນ ເພາະວ່າມັນຈະເປັນການແກ່ຍາວ ແລ້ວກະພວກທ່ານກໍຈະເຫັນຢູ່ໃນຄູ່ມືແລ້ວ. ບາດນີ້ລົບແຫ່ງທີ 9 ພື້ນຖານໃນອາກອນ. ພື້ນຖານຄິດໄລ່ໃຊ້ຈາກສິນຄ້າ ແລະ ການບໍລິການມີດັ່ງນີ້. ອັນນີ້